ເອົາໝ່ອງນີ້ບໍ່? ພີ້ເດ້ ອາເດຍ ໃນ ໄປໃນ ໃນມະລຸດໃນ ຮະ? ຫັ້ນ ຕ້ອງເບິ່ງເຈົ້າຂອງຜູ້ໃດເພິ່ນຊິແບ່ງໃຫ້ຊ່ຳໃດ. ນີ້ ເອົາໝ່ອງນີ້ບໍ່? ທາງຕົງຫັ້ນແຫຼະ ເບິ່ງນຳກັນຫັ້ນແຫຼະ. ມາຝັງຫຼັກດາເຮົາແດ່ ເອົາ. ນີ້ແຫຼະ ຫຼັກມານີ້ເນາະ ໂຄ້ງມານີ້. 9 ລ້ານນະ ເຮົາຫຼຸດແລ້ວ. 9 ລ້ານ? 9 ລ້ານ. ໂອ້ 9 ລ້ານຕິ. ຫຼຸດໃຫ້. ພີ່ນ້ອງເນາະ ມາຕໍ່ກັນເນາະ ລໍຖ້າເຫິງເຕີບພີ່ນ້ອງເອີຍ. ມື້ນີ້ກະມາພ້ອມໜ້າພ້ອມຕາ ຄລິບນີ້ໜ້າຈະຮູ້ເລື່ອງບາດນີ້ພີ່ນ້ອງເນາະ. ສຳລັບທາງລາຄາທີ່ດິນຂອງທາງອາເດຍ ເປັນຍາດພີ່ພີ່ນ້ອງ ແລ້ວກະຊິແບ່ງໃຫ້ເນາະ. ອັນນີ້ກະເປັນທີ່ດິນພີ່ນ້ອງ ກະທີ່ວ່າເຮົາຄຸຍກັນກ່ອນໜ້າ ມັນກະຄືເວົ້າຫັ້ນແຫຼະພີ່ນ້ອງ ລາຄາກະສູງເນາະ ກະເປັນພີ່ນ້ອງກັນແດ່ ຄັນນັ້ນກະຫຼຸດໃຫ້ກັນຊະເນາະ. ຕາມລາວກະບໍ່ມີທີ່ດິນທີ່ດອນ ພໍໄດ້ປຸກຢູ່ນຳນີ້ຫັ້ນແຫຼະພີ່ນ້ອງເນາະ. ເອົາເນາະ ກາບທັກທາຍສະບາຍດີພີ່ນ້ອງອີກຮອບໜຶ່ງເນາະ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ຄລິບນີ້ກະມາພູດມາຄຸຍທາງພໍ່ຕູ້ເນາະ ນີ້ແຫຼະ. ລາວກະມາເນາະ ມື້ເຊົ້ານີ້ກະມາພີ່ນ້ອງເອີຍ ແຕ່ວ່າກະຈະມາເບິ່ງນຳກັນຫັ້ນແຫຼະ ໃຫ້ວ່າຕົກລົງວ່າລາຄາເທົ່າໃດເນາະ. ເອົາ ດຽວເຮົາພູດຄຸຍນຳກັນ. ເອົາເນາະ ເອົາ ສະບາຍດີພໍ່ເດີ. ສະບາຍດີ. ມາມື້ນີ້ເປັນເສື້ອສີເທົາບາດນີ້ເນາະ. ໃຊ່ ໃສເຈົ້າຂອງຜູ້ທີ່ດິນນະ? ເອົາມາພີ້ກ່ອນ ເອີຍ ມາພີ້ກ່ອນ ມາ ມາ ມາ. ເອົາໃນ ເອົາມາ ມາຢືນຂ້າງໆກັນນີ້ແຫຼະ. ໃສໄມ້ເຮົາຢູ່ໃສ? ເອົາລຽກກັນ ຢືນໃກ້ໆກັນນີ້ແຫຼະເດີ. ເອົາເຈົ້າຂອງຜູ້ທີ່ດິນເນາະ. ແມ່ນແລ້ວ. ເປັນລູກເຈົ້າບໍ່ ຫຼືວ່າລູກໃພ້? ລູກໃພ້. ເອົາລູກໃພ້ບໍ່? ເຈົ້າ ເຈົ້າ. ເອົາ ອັນລູກຊາຍບໍ່ໄດ້ມາບໍ່? ບໍ່ໄດ້ມາ ມັນເຮັດມັນ ກົດມັນຢູ່ບ້ານມັນ. ໄກ ໄກນີ້ ຜົວນະໄປກົດມັນ. ເຈົ້າ ເຈົ້າ. ບັດນີ້ມາບໍ່ທັນເນາະ. ບັດນີ້ກໍໄດ້ຕົວແທນ. ເຈົ້າ ເຈົ້າ. ເວົ້ານຳເມຍນີ້ ເວົ້ານຳເມຍນີ້ແມ່ນຈົບແມ່ນບໍ່? ແຕ່ວ່າເຈົ້າຄຸຍກັນນະບໍ່ກັບຜົວເຈົ້າ? ຄຸຍແລ້ວ ຄຸຍກັນຮຽບຮ້ອຍແລ້ວເນາະ. ເອົາ ເອົາແຫຼະເນາະ ກະຕາມນັ້ນແຫຼະ ທາງອາເດຍເຈົ້າຢາກໄດ້ ເຈົ້າກໍພູດຄຸຍຕໍ່ເອົາ ລອງຖາມເພິ່ນເບິ່ງຢູ່ ຫາເພິ່ນຊິຂາຍໃຫ້ໄດ້ສ່ຳໃດ. ໃນແລະ ແມ່ເບິ່ງກະແຕອີອັນໃນ ນີ້ໄດ້ ຄືຜົວນະປາຍໃນຄື 15 ເຮົາຢາກໄດ້ ຜົວເຮົາຢາກໄດ້ 15 ຄັນເຮົາຫຼຸດ 13 ນະ ຫຼຸດຊ່ວຍພີ່ນ້ອງ. ຢາກໄດ້ 15 ລ້ານ ບາດນີ້ຄືຫຼຸດເທົ່າໃດ? ຫຼຸດ 13 ຫຼຸດ 13. ອ້າຍ ຍັງ ເຮົາເວົ້າຍັງອືດຢູ່ເດີ ຕາມສຳລັບເຮົາຍັງອືດ ແຕ່ວ່າ 13 14 15 ນີ້ ເຮົາ ຄັນວ່າມີເງິນນີ້ໄປເບິ່ງທີ່ໝ່ອງໃໝ່ໃຫ້ລາວນີ້ກໍຍັງງາມກວ່ານີ້ອີກເນາະ ຫັ້ນນະ. ແຕ່ວ່າອັນນີ້ເຮົາບໍ່ໄດ້ມີເງິນ ໂດຍ ແຕ່ຜູ້ໃຫຍ່ເພິ່ນຝາກໃຫ້ມາຖາມ. ບໍ່ໄດ້ແມ່ນວ່າຊິຊື້ເລີຍໃດ ແຕ່ວ່າຖ້າໂອເຄ ລາຄາພໍຟັງ ເຈົ້າຂາຍໃຫ້ລາວຖືກຕາງຊ່ອຍ ເປັນຍາດພີ່ນ້ອງນີ້ ເຮົາກໍຊິ ຜູ້ໃຫຍ່ເພິ່ນກໍຊິຊ່ອຍຫັ້ນນະ. ໂດຍ. ເພິ່ນກໍຊ່ອຍຄົນລະເລັກຄົນລະນ້ອຍນະ ບໍ່ແມ່ນວ່າເງິນບາດດຽວໂລດຫຼອກ. ອັນຄວາມກວ້າງຄວາມຍາວນີ້ຄືໝ່ອງວັດນີ້ບໍ່? ອັນທີ່ເຈົ້າຊິຂາຍນະ ໄປເຫຍໃນເລີຍ ບ້ານຫຼວງນີ້ ເຕືອຫຼວງນີ້ ຊິຄິດກະອະປະນີ້ ເຄິ່ງມານີ້ແຫຼະເນາະ. ໂດຍ. ອັນນີ້ແຫຼະພີ່ນ້ອງເອີຍ ໝົດເທົ່ານີ້ແຫຼະເນາະ. ໂດຍ. ເພາະວ່າຖ້າຊິເຮັດນີ້ກໍຕ້ອງປັບດິນໃໝ່ອີກເດ້ນີ້. ໂດຍ. ຕ້ອງປັບດິນແປງໃໝ່ນີ້ກໍເສຍເງິນອີກເດ້ນີ້. ໂດຍ. ບໍ່ລະ ຖາມແມ່ເດ ຕໍ່ລະແມ່. ນະ ຖາມເບິ່ງ ແລະກະລຶກນີ້ ເນຍຕັດເຊນນີ້ ຈຸມະນຳ ຈູນຕົວກະນະດຸດ ເດມະນຳ ເນຍເອັດຊັກ ປະ ຕ່າງຊ່ອຍກັນຫັ້ນແຫຼະ. ແລະ ຄັນວ່າຢາກໃຫ້ຢູ່ນຳກັນບ້ານເມືອງກະຄືເວົ້າຫັ້ນແຫຼະເນາະ. ຕັ້ງເທື່ອລາວມີຢູ່ມີກິນກະ ອາດຈະໄດ້ເພິ່ງພາກັນໄດ້ກໍເປັນໄປໄດ້ເນາະ. ຄົນເຮົາມັນມອງອະນາຄົດບໍ່ໄດ້ເຫັນໄດ໋. ຕະໄງຄືເບີນ ຕະໄງຄືຕະ ແລ້ວແຫຼະບໍ່ ມັນແຫຼະເອີຍເບີນ ໃຊ້ແລ້ວແຕ່ຫຍັງ ຄິດຫຼານ ໃຫ້ຫຼຸດເຈີ ຕາພວກນະຂຶ້ນໄປ ມື້ 15 ມາໃຫ້ຫຼຸດອອນເຍຍ ໃຫ້ຊ່ວຍເຍຍ 10 ລ້ານ. ຢາກໄດ້ 10 ລ້ານ. 10 ລ້ານ. ໂດຍ. ທີ່ອັນເຮືອນນ້ອງນ້ຳມັນ ອັນນັ້ນນະ 8 ລ້ານເດ້ນັ້ນນະ ກວ້າງອັນນັ້ນນະ ເຈົ້າເຫັນຢູ່ແລ້ວວະ? ກວ້າງແຮງອັນນັ້ນນະ ກວ້າງຖືວ່າຫຼາຍເຕີບຫັ້ນແຫຼະ ແຕ່ອັນນີ້ມັນຍັງແຄບຢູ່ ລາຄາກໍຍັງສູງ. ຖ້າໃຫ້ເຮົາຕັດສິນໃຈເຮົາຕໍ່ນີ້ ຊິຂາຍຢູ່ບໍ່ ຕ່າງຊ່ອຍກັນເບິ່ງສົມຄວນຫັ້ນແຫຼະ ປະມານ 7 ລ້ານ ໄດ້ຢູ່ບໍ່? 10 ລ້ານ 10 ໂອ້ 7 ລ້ານນີ້ກໍຕ້ອງປັບໜ້າດິນອີກນີ້ ປັບໜ້າດິນນີ້ບໍ່ໄດ້ກ່ຽວເດ້ນີ້. ໂດຍ. ແມ່ນບໍ່ລະ? ອັນນີ້ເຮົາເວົ້າ 7 ລ້ານນີ້ເງິນຍັງບໍ່ທັນໄດ້ມີ ແຕ່ວ່າເຮົາຖາມນີ້ເພື່ອພີ່ນ້ອງເພິ່ນເບິ່ງ ເພື່ອຢາກຊ່ອຍລາວ. ໂດຍ. ນີ້ຊ່ອຍອາເດຍນີ້ ຖ້າວ່າ 7 ລ້ານນີ້ແພງບໍ່? ບໍ່ແພງ ເຮົາເບິ່ງໜ້າງານນີ້ ເຮົາວ່າກໍພໍດີເນາະ. ຢ່າງໜ້ອຍມັນກໍເປັນທີ່ດິນຍຶດໝັ້ນຄົງນະ ເປັນຂອງເຈົ້າເລີຍບາດນີ້. ໂດຍ. ລູກຫຼານເຈົ້າກໍຢູ່ນີ້ ບໍ່ມີໃຜຍຶດເອົາໄດ້. ນັ້ນເອີ ເນາະ ພໍ່ຕູ້ເນາະ. ເອີ ນະ ມາຄືເລີຍ ຄັນວ່າຕົກລົງ 7 ລ້ານ ກໍເຮົາພູດຄຸຍກັບຜູ້ໃຫຍ່ເພິ່ນ ເພິ່ນວ່າໂອເຄ ກໍຊ່ອຍພໍ່ຕູ້ ແລ້ວເຮົາກໍຈັ່ງມານັດໝາຍກັນ ມື້ວັນເວລາ ກໍແມ່ນວ່າຊື້ໃຫ້ລາວເນາະ. ໂດຍ. ແຕ່ວ່າລາຄາສູງ 10 ລ້ານນີ້ ເຮົາຍັງວ່າແພງຢູ່ ແພງຢູ່ ແພງໄດ໋ພໍ່ຕູ້ເອີຍ. ເອີ ແພງເດີ ເຮົາວ່າແພງຢູ່ ເພາະວ່າທີ່ມັນກໍຄືເຮົາເວົ້າແຫຼະເນາະ ມັນຕ້ອງປັບໜ້າດິນອີກ. ໂດຍ. ເອີ ປັບແຕ່ພຸ້ນເນາະ ເອົາປັບພຸ້ນເລີຍເນາະ ໄຫຼມາພີ້ລະ. ອັນນີ້ຄືສູງ ເອີ ມັນຕ້ອງປັບໃໝ່ພຸ້ນເດ້ນີ້ ປັບມັນນີ້ເດີ. 7 ລ້ານນີ້ພໍດີພໍງາມ. ໂດຍ. ພໍເປັນ ລົງແລ້ວແຫຼະ ຮອດນີ້ແລ້ວແຫຼະເນາະ ນີ້ ມານີ້ແລ້ວເນາະ ເອີເນາະ ດຶງມານີ້ ແລ້ວກະອັນ ແຕ່ຄືນາງ ອັນ ຟັງໄປທາງນີ້ບໍ່ແມ່ນເນາະ ນີ້ບໍ່ແມ່ນ ນີ້ດິນຂອງ ນີ້ດິນເຂົາເຈົ້າເນາະ ບໍ່ແມ່ນດິນເຮົາ. ເອີ ນີ້ໃຊ່ ນີ້ ນະ ຫຼັກໄຟຟ້າ ນາງຫຼັກໄຟຟ້ານີ້ ເອີ ໂຄດ ນີ້ໂຄດຢູ່ໃນ ປະມານທາງລາຍ ທາງຂ້າງນີ້ປະມານ 12 ເນາະ. ໂດຍ. ຄັນວ່າຮອດໝ່ອງອັນ ໝ່ອງກະຕູບເຈົ້າຫັ້ນບໍ່? ນີ້ ນີ້ ຮະ ເອົາຫຼັກຝັງຢູ່ຫະ ນີ້ ເອົາຫຼັກຕອກຢູ່ ອັນນີ້ຕອກໄວ້ຢູ່ ນີ້ເດ້ ນີ້ເດ້ ເອົາຕັ້ງໄວ້ ຕັ້ງໄວ້ ເອີ ຄາທີ່ ເອີ ມັນຈັ່ງມອງເຫັນເນາະ ນີ້ ໂອເຄ ເອົາ ຢູ່ນີ້ເນາະບາດນີ້ ເອີ ຢູ່ພຸ້ນ ມຸມນັ້ນບາດນີ້ ອັນນີ້ກໍດິນໝູ່ ມຸມນັ້ນນະແມ່ນໝ່ອງໄມ້ອັນຫັ້ນເນາະ. ໂດຍ. ເອີ ແລ້ວດຶງໄປນີ້ເນາະ ເອີ ຮອດໃສເອີຍ? ບໍ່ ອັນວ່າໝ່ອງຂາຍໄດ້ຮອດໃສ? ນີ້ ນີ້ ດິນເຮົາອັນນີ້ ກ້ວຍ ນີ້ເດ້ ອັນສຸດນະພີ້ບໍ່? ໂດຍ. ບໍ່ເອີຍ ສຸດນັ້ນຢູ່ນີ້ບໍ່? ສຸດແຫຼະ ທີ່ວ່າອັນຊິຂາຍນະ ເອີ ສຸດ ທີ່ວ່າຊິແບ່ງໃຫ້ລາວນະ ສຸດໝ່ອງນີ້ບໍ່? ເອີ ເອີ ນີ້ເດ້ ລາວໝາຍໄວ້ນີ້ເນາະ ກໍປະມານ ໂອ້ ຍາວ ລາຍນີ້ຍາວຢູ່ພີ່ນ້ອງເອີຍ. ເອົາ ຝັງໄວ້ ຈັບໄວ້ ເບິ່ງນຳກັນຫັ້ນແຫຼະ. ເອີ ໃສ ນີ້ ນີ້ບ່ອນນີ້ ເອົາໝ່ອງນີ້ບໍ່? ເອີ ພີ້ເດ້ ອາເດຍ ໃນ ປານໃນ ໃນມະນຸດໃນ ໃນ ຮະ ລັດກໍຕ້ອງລາຍ ຫັ້ນ ຕ້ອງເບິ່ງເຈົ້າຂອງ ເອີ ຜູ້ໃດເພິ່ນຊິແບ່ງໃຫ້ຊ່ຳໃດ. ນີ້ ເອົາໝ່ອງນີ້ບໍ່? ເອີ ເອົາໝ່ອງນີ້ກໍໃນ ອາໄສປະຢູ່ຫັ້ນເນາະ ເພາະວ່າຕ້ອງຖ່າຍມາພີ້ເນາະ. ໂດຍ ຖ່າຍຢູ່ພຸ້ນ ລັກໝ່ອງນີ້ເນາະ. ໂດຍ. ດຶງໄປພຸ້ນບໍ່? ໂດຍ. ງູໄປພຸ້ນເນາະ. ໂດຍ. ໂອເຄ ໂອເຄ ໄດ້ຢູ່ພີ່ນ້ອງ ປະມານ 10 12 12 ຄູນ 12 ເນາະ. ໂດຍ. ປະມານນີ້ແຫຼະ ຕ່າງຂະໜາດກັບຕ່າງຊອຍລາວຫັ້ນແຫຼະເນາະ. ມາພີ້ເຈົ້າບາດ ມາພີ້ກ່ອນ ເອົາວາງລົງກ່ອນກໍໄດ້ໄມ້ ໄປລາວພີ້ ໄມ້ ໄມ້ເນີ ເອີ ໄດ້ເລີຍ ວາງໄມ້ໄວ້ກ່ອນ ໄປເອົາ ຕອກໄວ້ໂລດລະ ຕອກໄວ້ ຄາວຽງຊອກນີ້. ເອົາ ນີ້ ຕົວນີ້ຫຼັກອີກຕົວນີ້ເນາະ. ໂດຍ. ແລ້ວບັດນີ້ອີກມຸມຢູ່ພຸ້ນເນາະ. ໂດຍ. ຫາຫຼັກໄວ້. ຕອກໄວ້ ໝາຍໄວ້ຫັ້ນແຫຼະ ດຽວຈຳບໍ່ໄດ້. ເອັນປຽນີ້ກູແຕະນີ້ ມຸມພຸ້ນບາດນີ້ ຮອດໃສຢູ່ມຸມພຸ້ນນະ? ໄວ້ເຮົາເອົາຜ້າກ່ອນ ເຮົາຕັດ. ເຮັດ ເອົາຜ້າມາຕອກພີ້ກ່ອນກໍໄດ້ເນາະ ໝາຍໄວ້ກ່ອນ ເບິ່ງນຳກັນກ່ອນ. ອັນວ່າທີ່ໂຕເທິງພຸ້ນນັ້ນບໍ່ແມ່ນອັນນັ້ນເນາະ ຂອງເຈົ້າເນາະ. ຂອງລາວ. ໂອ້ ທີ່ ປຽແຫຼະ ປຽ. ໂອ້ ຄັນວ່າເຮົາປັບນີ້ກໍໄດ້ແມ່ນບໍ່? ເດ້ ມາປິ ຄືເອົາເຕົາ ອັນດິນໃຜກ່ອນໂຕນີ້ນະ? ເຮືອນຫຼັງນີ້ບໍ່? ເຮືອນແມ່ຕູ້ນີ້ບໍ່? ອໍ ແມ່ຕູ້ນີ້ລາວໄປຫິ້ວນ້ຳນີ້ແຫຼະ. ເອົາຕອກໄວ້ກ່ອນ ມາເບິ່ງນຳກັນກໍໄດ້ເອື້ອຍ ມາເບິ່ງພີ້ກ່ອນເຈົ້າ ດຽວຍັງວ່າລາວຕອກມົ້ວໄດ້ ຕອກມຸມເລີຍເດຍ. ຮະ? ໄປຕອກມຸມເລີຍ ສຸດໝ່ອງໃດ ມັນຈັ່ງບໍ່ຫຼາຍຫຼັກ ແລ້ວເຮົາຈັ່ງເລັງເອົາ. ເອົາ ນີ້ບໍ່? ເຮີ້ຍ ຕົວນັ້ນເຄຍ ເຄຍ. ເອົາ ທາງຕົງຫັ້ນແຫຼະ ເບິ່ງນຳກັນຫັ້ນແຫຼະ ເຮົາຝັງຫຼັກແລ້ວເຮົານີ້ ເອົາ. ຝັງຫຼັກເບິ່ງແລ້ວພີ່ນ້ອງເນາະ ລາຄາຖາມເບິ່ງນຳກັນຫັ້ນແຫຼະ ນີ້ແຫຼະ. ເອົາເນາະ ດຶງໄປພຸ້ນບາດນີ້ເນາະ. ນີ້ບໍ່? ເອົາ ເຈົ້າເບິ່ງໂລດເດີ ຊິແບ່ງໃຫ້ລາວໝ່ອງໃດ ເຈົ້າກໍບອກເພິ່ນໂລດ. ເຈົ້າໝາຍ ໄປໄນ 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 ຮະ? ມັນບ້ຽວເດ້ ອັນດຽວ. ຮະ? ນີ້ເຮັດຕົງໆນີ້ເດ້ ນີ້ຂຶ້ນມາຊິ ຕົງໆ ນີ້ຕົງໆນີ້. ກິນໄດ້ຫັ້ນນະ. ເອົາ ຕອກໄມ້ໄວ້ເນາະ ເບິ່ງນຳກັນນີ້ແຫຼະ. ເອົາ ຕອກມາໄປໂລດ. ໃຊ້ຮອດໃຊ້ບັດນີ້ ຊິເອົາມານີ້ບໍ່? ຊິເອົາມາຫຼັກຮົ້ວນີ້ເນາະ. ຮົ້ວໄປຫັ້ນເນາະ. ອ່ະ ພໍຮູ້ແລ້ວ ບາດນີ້ໄດ້ຢູ່ລະ ພໍຫຼັກມັນຄົງມາຫຼັກຮົ້ວໄດ້ນີ້ລະ. ນີ້ແຫຼະ ຫຼັກມານີ້ເນາະ ໂຄ້ງມານີ້. ເອົາ ນີ້ແຫຼະພີ່ນ້ອງເນາະ ຖ້າເຮົາເບິ່ງມຸມນີ້ກະ ທາງໜ້ານີ້ຊິກວ້າງເນາະ ປະມານ 12 ນີ້ແຫຼະ ແຕ່ທາງໃນມັນຊິໂຄ້ງ ມັນຊິໂຄ້ງໄປແບບນັ້ນ ຕີບົງຕີໂຄ້ງເນາະ. ເອົາ ແຕ່ວ່າເຮົາໄດ້ເຫັນໜ້າດິນກັນແລ້ວ ບັດນີ້ພີ່ນ້ອງ ປະມານ 12 ຄູນ 10 ເນາະ ຍາວພຸ້ນກໍ 12 ຝັ່ງນີ້ກໍໜ້າຈະໄດ້ຢູ່ 12 ຝັ່ງນີ້ກໍ 12 ທາງນີ້ປະມານ 10 ເພາະວ່າມັນໂຄ້ງພີ່ນ້ອງເອີຍເນາະ ໂຄ້ງ. ເອົາ ມາພີ້ເອື້ອຍ ບາດນີ້ເຮົາຖາມອີກກ່ອນໄດ໋ ໄດ້ສ່ຳໃດຊະ ເຮົາສະເໜີໃຫ້ນີ້ລະ 7 ລ້ານ ໄດ້ຢູ່ບໍ່? ເອົາຕັດ ໄດ້ ອາເດຍໄປທາງໃດນະ? ມາພີ້ ອາເດຍ ມາພີ້ ມາຢືນນີ້ ມາພີ້ ນະ. 9 ລ້ານນະ ເຮົາຫຼຸດແລ້ວ 9 ລ້ານ. ເອີ 9 ລ້ານ. ໂອ້ 9 ລ້ານຕິ ຫຼຸດໃຫ້ເຮົາ ແມ່ນແລ້ວ ຫຼຸດ 9 ລ້ານເຮັດໄດ້. ຮະ? 9 ລ້ານ. 9 ລ້ານນີ້ກໍຍັງຢ່າງນັ້ນຢູ່. 8 ຊະໄປ ໄດ້ບໍ່? 8 ຊະ ຕ່າງຊອຍລາວຊະເນາະ. ເຮົາກໍຊອຍຢູ່ແລ້ວ. ເອີ ອັນນັ້ນແຫຼະຍັງວ່າ ເຮົາຫຼຸດ ເຮົາຢາກໄດ້ 15 ແຕ່ເຮົາຫຼຸດ ເຮົາຢາກໄດ້ ຫຼຸດ. ໂອ້ ຄັນ 15 ນະ ມັນບໍ່ໄດ້ ມັນບໍ່ມີໄປເອົາດອກ. ເຮົາຢາກໄດ້ 9 ລ້ານນີ້. ຄັນ 8 ນັ້ນພໍດີບໍ່? ເອົາບໍ່? 8 ນີ້ກໍຍັງບໍ່ໂອເຄປານໃດເດ້ ມັນເພາະວ່າຂຶ້ນຢູ່ກັບຜູ້ເບິ່ງນີ້ເດ້ນີ້ ແມ່ນບໍ່ພໍ່ຕູ້? ຖ້າຜູ້ໃຫຍ່ເພິ່ນບໍ່ຊ່ອຍນີ້ ເຮົາກໍບໍ່ມີສິດຄືກັນ ແຕ່ອັນນີ້ເຮົາຢາກຖາມຄືຢາກຊ່ອຍ ຢາກໄດ້ໃຫ້ລາວໄລ່ໃຫ້ໄດ້ ງ່າຍໆຊະ. ກຸຍ້ອນມາໃນມາກີນະ ກຸເຮັດເບິ່ນປຣະດາວບີ ງະບີເທ. ເອີ ເນາະ. ເອີ ເພາະວ່າມັນຕ້ອງປັບໜ້າດິນອີກເດ້ນີ້ ປັບໜ້າດິນ ໂອ້ ປະມານ 2 ລ້ານ ຜົມບໍ່ຈັກນີ້ກະ ບໍ່ໄດ້ແມ່ນ ບໍ່ໄດ້ແມ່ນງ່າຍໆເດ້ນີ້ກະ. ໂດຍ. ແຕ່ຄັນວ່າເຈົ້າມີເງິນເພີ່ມບໍ່? ເອີ ຄັນມີໃຄແນ່ ນີ້ຄືທຸກອັນນີ້ ຫາເງິນຈະໃຊ້. ໂອ້ຍເນາະ. ຄັນເຮົາມີເຮົາເພີ່ມດອກ ນີ້ເຂົາບໍ່ມີໃຫ້ຫຼາຍໆ ເນາະ. ຖາມແລ້ວຄຸຍກັນເບິ່ງເນາະ. ເອີ ກີມາໃຫ້ດັງເຈີ ເຈີ ກະກີໃຫ້ດັງເຈີ. ເລີຍ ກະກີໃຫ້ດັງເຈີ ເຈີ ໃຫ້ເບິ່ນກະແຕນະແລະ ອຽນແຮດ ໃຫ້ເບິ່ນກະແຕນະ ນີ້ ປະກະເຈັດ ລະກະເຈັດແນ່. ພາກັນໄປຫຼິ້ນທາງອື່ນກ່ອນໄປ ໄປ ໄປ. 12 ເນາະ 12 ຄູນ 12 ແລ້ວກໍທາງນັ້ນໜ້າ 10 ພີ່ນ້ອງ. ເອີ ເອີ ເນາະ ເນາະ ເຈົ້າຢາກໄດ້ນັ້ນ 9 ລ້ານເນາະ. ເຕັມທີ່ແລ້ວນີ້ບໍ່? 9 ລ້ານແລ້ວ ຫຼຸດແລ້ວ. ໂອ້ຍ ມາຢືນພີ້ກ່ອນ ຈະມາຝັ່ງນີ້ ເຮົາ ມຸມກ້ອງເຮົາບໍ່ເຫັນ. ເອີ ເອີ. ເພາະວ່າ ເອີຍ ໄດ້ຊ່ຳນີ້ ມັນມື້ເຮົາເຮັດວຽກເຮັດງານ ເຮົາໄດ້ ເຮົາຊ່ອຍນຳກັນ ເຈົ້າເວົ້ານຳກັນ ຕົວເທົ່ານີ້ແລ້ວ ເຮົາແບ່ງພີ່ນ້ອງ ແບ່ງແລ້ວ ແຕ່ເຮົາດິນຢູ່ກໍບໍ່ມີຄືກັນ ເປັນອັນລາວຂໍນຳເຮົາ ກໍເຮົາໃຫ້. ພີ້ ຫຍັບມາພີ້ ມຸມກ້ອງບໍ່ເຫັນຫຍັງ ໃຫ້ນຳ. ເອີ ເອີ 9 ລ້ານເນາະ. 9 ລ້ານ. ເອົາ ບາດນີ້ເນາະ ໂອເຄ ນົບມືຍັງບໍ່ທັນໄດ້. ໂອ້ ໂອ້ຍ ແນວໃດເດ ພີ່ນ້ອງເອີຍເນາະ ເບິ່ງນຳກັນນີ້ແຫຼະ ສະບາດນີ້ເນາະ ມາເຖິງຂັ້ນນີ້ແລ້ວ ຂ້ອຍຊິເຮັດແນວໃດຢູ່ບາດ ກຳມັງເດ້ຂ້ອຍ. ເດ ຕົກລົງ ມື້ໃດ ເອີ ເຈົ້າຊ່ວຍ ມື້ບໍ່ໄດ້ກໍຍາກ ເພາະຫຍັງກໍຢູ່ແບບນີ້ແຫຼະແລ້ວ ເຮົາເວົ້າສັດຊື່. ເອີ ບໍ່ ຄັນວ່າມີທີ່ດິນຂອງເຈົ້າຕົວເອງນີ້ກໍສຳບາຍປານນີ້ນະ ໂດຍ ລູກຫຼານ ເວົ້າຄືແນວເຈັບແນວປ່ວຍ ຕາຍກໍຕາຍຢູ່ນີ້ ນອນກໍກິນຢູ່ນີ້ ມັນຈົບແລ້ວເດ້ເນາະ. ແນວນັ້ນ ເຮົາກໍຢາກໃຫ້ມີຢູ່ຫັ້ນແຫຼະ. ເອົາເນາະ ສະຫຼຸບແລ້ວນີ້ 9 ລ້ານເນາະເອື້ອຍເນາະ. ໂອເຄ ສະບາດນີ້ເນາະ ດຽວມື້ນີ້ເຮົາຖາມກ່ອນບາດນີ້ເນາະ ແລ້ວກະຖ້າວ່າຜູ້ໃຫຍ່ເພິ່ນເຫັນດີນຳ ແລ້ວເຮົາຈັ່ງຊິມາພູດຄຸຍນຳກັນອີກເທື່ອໜຶ່ງເນາະ. ຈັ່ງວ່າກັນເດີເນາະ ລາຄາ 9 ລ້ານເນາະ. ເອົາ ເຮົາໄດ້ຄຳຕອບນຳກັນແລ້ວພີ່ນ້ອງ. ໂດຍ ທາງອາເດຍໄດ້ສະໃຫ້ລາຄາເທົ່າໃດ? ໂອ້ຍ ອັນນີ້ຄື ມື້ເຮົາໄດ້ແລ້ວ ມື້ເຮົາໃຫ້ດອກ. ໂອເຄ ໂອເຄເນາະ ໄປຊະເນາະ ຕາມນັ້ນເດີຊະເອື້ອຍເດີ. ດຽວຖ້າວ່າມີງົບຊື້ທີ່ດິນໃນລາຄາ 9 ລ້ານ ດຽວເຮົາຊິໃຫ້ທາງອາເດຍໄປຖາມເຈົ້າ ແລ້ວມາພູດຄຸຍກັນ ມາຊື້ນຳກັນເດີ. ແຕ່ວ່າຖ້າບໍ່ມີກໍຄືງຽບເດີ. ຫັ້ນແຫຼະເນາະ ອັນນີ້ລາວກໍຕ່າງແບ່ງຊ່ອຍ ແຕ່ວ່າທີ່ດິນນີ້ ບໍ່ຊຽງເບິ່ງນີ້ປະມານ 12 ຄູນ 10 ນີ້ 12 ນີ້ 12 ຕົວນີ້ກໍ 10 10 ປະມານນີ້ແຫຼະພີ່ນ້ອງເອີຍເນາະ. ກໍຖືວ່າປູກເຮືອນໄດ້ພໍດີງາມແຫຼະ ພໍໄດ້ປູກຜັກປູກຫຍ້າ ນີ້ຢູ່ນີ້ກິນກໍເຫຼືອເຟືອເນາະ. ແຕ່ວ່າກວ້າງຫຼາຍກໍຄືເວົ້າແຫຼະ ລາຄາເງິນເນາະ. ໂດຍ ໄປຊະເນາະ ເຮົາບໍ່ຂໍລົບກວນເດີເອື້ອຍເດີ. ຂອບມຸກຂອບໃຈຫຼາຍໆເນາະ ເຈົ້າຂອງທີ່ດິນພີ່ນ້ອງເອີຍເນາະ. ດຽວເພີ່ມເຕີມຈັ່ງໃດ ດຽວເຮົາຊິໃຫ້ທາງອາເດຍຖາມເຈົ້າອີກເທື່ອໜຶ່ງເດີ. ໂອເຄເນາະ ເດີພໍ່ເດີ ຂອບມຸກຂອບໃຈຫຼາຍໆພໍ່ເດີ. ເຮົາຊິໄດ້ເດີນທາງກ່ອນບັດນີ້ເດີ. ມີຫຍັງດຽວເຮົາຕິດຕໍ່ຫາທາງອາເດຍນີ້ແຫຼະເດີ. ໂດຍ ໂດຍ ໂອເຄເນາະ. ເອົາ ອາເດຍ ຕາມນັ້ນເດີ. ໂດຍ ນີ້ ຈັ່ງໃດກໍຕາມນັ້ນແຫຼະ ຖ້າວ່າມີ ດຽວເຮົາຊິເຂົ້າມາເດີ. ໂດຍ ເຮົາກໍຢາກໃຫ້ມີຢູ່ຫັ້ນແຫຼະເນາະ ທີ່ດິນທີ່ທາງ ຕິດຕາມນຳກັນເນາະ. ຕິດຕາມນຳກັນ ຄັນເຮົາໄດ້ກໍເຮົາເຮັດກັບເຮົາຊ່ວຍ. ແຄ່ນັ້ນ ຄັນເຮົາ ຖ້າໄດ້ທີ່ດິນນີ້ຊິເຮັດຫຍັງນີ້? ເອົາ ເຮົາຢາກໄດ້ ຢາກຕັ້ງເຮືອນນີ້ ເຮົາຢູ່ບ່ອນນີ້ແລ້ວ ເຮົາ ຕັ້ງເຮືອນແລ້ວ ຢາກເຮັດຫຍັງອີກແດ່? ຕັ້ງເຮືອນນີ້ ເຮົາເຮັດສວນໄຮ່ ສວນໄຮ່. ໂອ້ ໄຮ່ບໍ່ໄດ້ດອກຢູ່ນີ້ ດີໄດ້ ເຮົາເຮັດໄດ້ ໄປຈູດເຮືອນນີ້ບໍ່ໄດ້ເດ້. ເຮົາຕັ້ງເຮືອນນີ້ ເຮົາຢູ່ນີ້ ເຮົາເຮັດໄຮ່ເຮັດສວນຢູ່ໄປຢູ່ພຸ້ນ ໄດ້ເຮືອນຢູ່ແລ້ວ ນັ້ນ. ເອົາ ໂອເຄ ຊາອາເດຍເດີ. ໂດຍ ບຸນຊິເກີດຫຼືບໍ່ເກີດ ຂຶ້ນກັບຜູ້ເບິ່ງຜູ້ຊົມເດີ. ໂດຍ ຢ່າໄປນັບຖືທາງອື່ນ. ໂດຍ ເຊື່ອໃນຜູ້ເບິ່ງຜູ້ຊົມ ຜູ້ເພິ່ນເມດຕາເທົ່ານັ້ນເດີ. ໂດຍ ຕິດຕາມນຳກັນ ມີຫຍັງນີ້ເຮົາເຂົ້າມາຫາເດີ. ໂດຍ ໂດຍ ເອົາ ລາກ່ອນ ລາກ່ອນ ກັບກ່ອນໄດ້ເດີ. ໂດຍ ເອົາ ສະບາຍດີເດີເນາະ. ໂດຍ ເອົາ ຈັ່ງໃດກໍຂໍໃຫ້ຝັນເປັນຈິງເນາະ ຊື້ທີ່ດິນທີ່ທາງນີ້ແຫຼະພີ່ນ້ອງ. ເຮົາເບິ່ງພູດຄຸຍນຳກັນແລ້ວ ເພິ່ນຫຼຸດໃຫ້ເຕັມທີ່ໃນລາຄາ 9 ລ້ານເນາະ. ຄ່າ ຖ້າວ່າເຮົາຊື້ແລ້ວ ຄ່າໃນບ້ານອີ່ຫຍັງກໍຈັ່ງວ່າກັນອີກ ນັ້ນກໍບໍ່ລວມເດ້ພີ່ນ້ອງ. ແລ້ວກໍປັບໜ້າດິນໂຕນີ້ອີກນີ້ເນາະ. ໄປ ໂອເຄ ບາດນີ້ເດີ. ໄປ ຫັ້ນແຫຼະ ຫາກິນເຂົ້າກິນນ້ຳ ເຮົາກໍຊິໄດ້ເດີນທາງ. ນີ້ແຫຼະພີ່ນ້ອງເນາະ ຈາກຫຼັກຫັ້ນມາດຶງມານີ້ ປະມານ 10 12 ຄູນ 12 ບາງນີ້ກໍ 10 ໜ້າ 10 ເນາະ. ຄັນຊິເວົ້າກໍກວ້າງທັງລຸ່ມ 9 ລ້ານກີບເນາະ ຫຼຸດໄດ້ເຕັມທີ່ແລ້ວວ່າຊັ້ນພີ່ນ້ອງເອີຍ. ເອົາ ບາດນີ້ກໍຕາມນັ້ນແຫຼະ ບາດນີ້ພີ່ນ້ອງເນາະ ໄດ້ຮູ້ໄດ້ຊາບນຳກັນແລ້ວກໍຂຶ້ນຢູ່ກັບທາງອາເດຍພ້ອມຄອບຄົວ ວ່າບຸນຊິເກີດຫຼືວ່າບໍ່ເກີດ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ມື້ນີ້ທາງໝູ່ແຊງເນາະ ໄດ້ນຳສະເໜີ ໄດ້ຮັບໄດ້ຮູ້ນຳກັນ ພູດຄຸຍນຳກັນຕັ້ງແຕ່ຕົ້ນຈົນຈົບ ມີແຕ່ວ່າລຸ້ນຕໍ່ໄປອີກບາດນີ້ພີ່ນ້ອງເນາະ. ເອົາ ຄລິບນີ້ຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມ ພົບພໍ້ກັນໃນຄລິບໜ້າ. ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ຫຼາຍໆເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນເນາະ. ບາຍບາຍເດີພີ່ນ້ອງເດີ.